ສະບາຍດີທຸກຄົນ, ມື້ນີ້ເປັນວັນທີ 4 ຂອງເດືອນ 5. ເກັບພາບບັນຍາກາດໜ້າໂຮງງານມາຝາກທຸກຄົນເບິ່ງ. ມື້ນີ້ຄ່ອນຂ້າງຈະຝົນຈະຕົກແຮງທຸກຄົນ, ເມື່ອຄືນນີ້ກໍຕົກແຫຼະ, ບໍ່ແມ່ນເມື່ອຄືນແຫຼະ ປະມານ 4 ໂມງເຊົ້າເນາະ. ຕອນນີ້ກໍບັນຍາກາດໜ້າໂຮງງານຄ່ອນຂ້າງຈະມືດທຸກຄົນ. ເມື່ອກີ້ນີ້ຈັບໂທລະສັບອອກມາ ຟ້າເຫຼື້ອມແບບ ໂອ້ຍ ແສງເປັນຕາຈົກໃຈ. ອັນນີ້ຊິໃຫ້ທຸກຄົນເບິ່ງ ມຸມນີ້ເປັນລານຈອດລົດຂອງລົດຈັກນະ. ຮູ້ສຶກວ່າ ໂອ້ຍ ດຽວລົດເຂົ້າມາຕຳເອົາເຮົາ. ຮູ້ສຶກວ່າມືດແຮງ ເປັນຕາຢ້ານທຸກຄົນ, ບໍ່ຮູ້ວ່າຊິອະທິບາຍຈັ່ງໃດ. ນີ້ ຂໍເບິ່ງບັນຍາກາດ. ບໍ່ຮູ້ ຍັງບໍ່ເຫັນລາວມາໄດ໋ລູກ. ຖ້າກ່ອນແປັບໜຶ່ງ, ປົກກະຕິລາວກະອາດຈະມາສະເລ່ຍກັນກັບຍານີ້ແຫຼະ. ອອກໄປເບິ່ງຄັນຮົ່ມກ່ອນ ມື້ແລງຢ້ານຝົນຕົກ. ນີ້ທຸກຄົນ ບັນຍາກາດ ແຕ່ລະຄົນມາກໍທະຍອຍກັນເຂົ້າໂຮງອາຫານເລີຍ ເພາະວ່າເຮົາຈະບໍ່ອັ່ງອໍແອອັດກັນທີ່ໜ້າໂຮງງານ ເພາະວ່າມັນຈະເຮັດໃຫ້ການເຂົ້າງານເຮົາຊ້າວ່າຊັ້ນເດ້ທຸກຄົນ. ນີ້ເບິ່ງພາບບັນຍາກາດມືດຂອງມື້ວັນທີ 4 ເດືອນ 5 ນີ້ ໂອ້ຍ ເປັນຄວາມມືດທີ່ບໍ່ຮູ້ວ່າມືດມາພ້ອມຄວາມອັນຕະລາຍ ຫຼືວ່າມາພ້ອມຄວາມສຸກກໍບໍ່ຮູ້ນະ. ໃຫ້ເບິ່ງໜ້າໂຮງງານເລີຍ. ຕອນນີ້ສົມເດັດກໍຈະໄປຊື້ຂະໜົມ. ດຽວມື້ແລງຢ້ານທາງຫົວໜ້າເພິ່ນເປີດໂອ ດຽວເຮົາຊິບໍ່ມີຂະໜົມເມືອ ຖ້າຝົນຕົກ. ມືດແຮງອີ່ຫຼີ. ແຕ່ຂໍໃຫ້ເປັນສາຍຝົນຢ່າງດຽວເນາະ, ບໍ່ໃຫ້ເປັນລົມ, ບໍ່ໃຫ້ເປັນຟ້າເຫຼື້ອມຟ້າດັງ, ເຮົາຢ້ານໄດ໋ແບບນັ້ນ. ໂອເຄເນາະທຸກຄົນ, ຕອນນີ້ເຮົາກໍຈະມາຊັອບປິງກັນຈັກໜ້ອຍທີ່ໜ້າໂຮງງານ ເອີຍ ທີ່ຮ້ານກິບຊັອບເຮົານີ້ແຫຼະ, ເພາະວ່າດຽວສົມເດັດຊື້ສິນຄ້າກັນເດີ, ແປັບໜຶ່ງເດີ. ບາຍບາຍ, ຂໍໃຫ້ທຸກຄົນມີຄວາມສຸກໃນທຸກໆວັນ ແລ້ວກໍທຸກໆວັນເປັນວັນທີ່ມີຄວາມສຸກ. ບາຍບາຍເດີ.